ສະບາຍດີ, ມື້ນີ້ເນາະ ຂ້າພະເຈົ້າຈະມາສອນເຕັກນິກພື້ນຖານການນຳໃຊ້ໂປຣແກຣມ Microsoft Office Word 2016 ນັ້ນກໍຄືໂປຣແກຣມພິມເອກະສານທີ່ເຮົາຮູ້ຈັກນັ້ນເອງເນາະ. ທຸກຄົນອາດຈະເຄີຍນຳໃຊ້ໂປຣແກຣມ Word 2010 2013 ມາແລ້ວເນາະ ໃນການຈັດພິມເອກະສານ ຫຼືວ່າບາງຄົນອາດຈະບໍ່ທັນເຄີຍຈັດພິມເອກະສານມາກ່ອນ ຫຼືວ່າກຳລັງເລີ່ມຮຽນເນາະ, ກຳລັງເລີ່ມຮຽນ ແລະ ວິດີໂອນີ້ເໝາະສຳລັບຜູ້ທີ່ກຳລັງເລີ່ມຈະພິມເອກະສານ ແລະ ຈະເລີ່ມຮຽນ ແລ້ວກະເໝາະສຳລັບຜູ້ທີ່ຮຽນມາແລ້ວ ແຕ່ວ່າຢາກຈະລຶ້ມຄືນບົດຮຽນເກົ່າເນາະ ກະບໍ່ເປັນຫຍັງ. ວິດີໂອນີ້ເໝາະສຳລັບທຸກຄົນນັ້ນແຫຼະເນາະ. ແລະ ສຳລັບ EP ທີ 1 ຫຼືວ່າຄລິບທຳອິດຂອງເຮົານີ້ເນາະ, ມື້ນີ້ເຮົາກໍຈະມາສອນພື້ນຖານ ຫຼືວ່າເຕັກນິກພື້ນຖານກ່ອນເນາະ. ເຮົາຈະສອນ ບາງເທື່ອສອນໃສ່ຟອນ ເລືອກຟອນ ເລືອກຂະໜາດຂອງຕົວໜັງສື ແລ້ວກະເລືອກຄວາມເຂັ້ມ ແລ້ວກະເຕັກນິກຕໍ່ໄປເນາະ ກໍຄືລູກຫຼິ້ນຂອງມັນທີ່ເຮົາຈະຕ້ອງໃຊ້ ກໍຄືພື້ນຖານກ່ອນເນາະ. ມື້ນີ້ເຮົາຈະສອນແບບເບສິກ ເບສິກເນາະ. ຂັ້ນຕອນທຳອິດເຮົາກະເລືອກໂປຣແກຣມກ່ອນເນາະ, ໂປຣແກຣມນີ້ Word 2016 ເນາະ ແລ້ວກະດັບເບິນຄລິກ ຄລິກຊ້າຍເນາະ, ດັບເບິນຄລິກສອງເທື່ອເຂົ້າໄປ ກະລໍຖ້າມັນເປີດ. ເຂົ້າມາໜ້າທຳອິດມັນກໍຈະເປັນຮູບລັກສະນະນີ້ ໃຫ້ເຮົາເລືອກເອກະສານເນາະ ວ່າເຮົາຕ້ອງການເອກະສານຮູບລັກສະນະໃດ. ມື້ນີ້ເຮົາຈະເລືອກເອົາແບບທຳມະດາກ່ອນເນາະ. ເຂົ້າມາແລ້ວນີ້ນະ ທຸກຄົນອາດຈະເຄີຍໃຊ້ ຫຼືວ່າພິມເອກະສານໃຫ້ອາຈານ ເພາະວ່າຕ້ອງການເຮັດຊີວະປະຫວັດຫຍໍ້ອີ່ຫຍັງຕ່າງໆ ຖືວ່າໂປຣແກຣມນີ້ສາມາດຕອບໂຈດທຸກທ່ານໄດ້. ເໝາະສຳລັບແກ່ນັກຮຽນທີ່ເລີ່ມຮຽນ ແລ້ວກະຜູ້ທີ່ມີຄວາມສົນໃຈໃນການຈະນຳໃຊ້ໂປຣແກຣມນີ້ເນາະ. ພິມເອກະສານ ຂັ້ນຕອນທຳອິດເຮົາຈະເລືອກເອົາ Home ເນາະ, ມັນຈະມີ Insert Home ເນາະ, ໃຫ້ເຮົາເລືອກເອົາ Home ເປັນຟັງຊັນພື້ນຖານມັນ. ທຳອິດເຮົາຈະເລືອກເອົາຟອນ ຟອນຂອງເອກະສານ ກໍຄືນີ້ເນາະ ຢູ່ຫວ່າງນີ້ ເອົາຢູ່ບ່ອນລູກສອນນີ້ ເລືອກເອົາ ນີ້ເນາະ ເພັດສະຫຼາດ OT ເພັດສະຫຼາດ ເຮົາຈະເລືອກເອົາຟອນເພັດສະຫຼາດ OT ເພາະວ່າມັນຈະເປັນຟອນທີ່ງາມ ເປັນຕົວໜັງສືລາວທີ່ງາມສຸດເນາະ. ເພາະວ່າທຸກຄົນຍັງ ບາງເທື່ອອາດຈະຫາບໍ່ທັນເຫັນເນາະ, ບາງຄັ້ງກໍມີຫຼາຍວິທີໃນການຄົ້ນຫາຟອນ ຄືວິທີໜຶ່ງກໍເລື່ອນລົງມາເນາະ ຫາຕົວ P P ຢູ່ໃສ P ເນາະ. ນີ້ເດ້ ເພັດສະຫຼາດ OT ເຮົາກໍເລືອກເອົາເນາະ. ຫຼືວ່າທຸກຄົນອາດຈະຫາບໍ່ເຫັນຈັກເທື່ອເນາະ, ເຮົາໃຊ້ສູດວິທີການຄົ້ນໂດຍການຂຽນໃນຄີບອດເນາະ, ເຮົາປ່ຽນຕົວພາສາເປັນພາສາອັງກິດ ແລ້ວເຮົາກໍພິມເພັດສະຫຼາດໃສ່. ມັນໂອເຄເນາະ ແລ້ວເຮົາກົດ Enter ເລີຍ ເພາະວ່າມັນອອກມາແລ້ວ. ໂອເຄ ນີ້ກໍຈະເປັນຟອນຂອງເພັດສະຫຼາດແລ້ວ, ຕົວໜັງສືເຮົາກໍຈະງາມ. ເນາະ ແລ້ວເຮົາຈະລອງມາພິມເບິ່ງ ເອົາເປັນຄຳຂວັນເນາະ ພື້ນຖານເລີຍ. ທຳອິດເຮົາກໍຕ້ອງປ່ຽນພາສາກ່ອນ ກໍຄືເບິ່ງຕາມລູກສອນເນາະ ຢູ່ຂ້າງລຸ່ມ. ກົດເຂົ້າໄປບາດໜຶ່ງ ຄລິກຊ້າຍບາດໜຶ່ງ ແລ້ວກະເລືອກເອົາເປັນພາສາລາວເນາະ. ໂອເຄ ແລ້ວຕອນນີ້ເຮົາກໍມາຂຽນໃນຄີບອດເນາະ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເນາະ, ເປັນຄຳຂວັນປະເທດຊາດ. ຕໍ່ໄປເຮົາຈະເລືອກເປັນຂະໜາດຂອງຕົວໜັງສື, ຂະໜາດຂອງຕົວໜັງສືຈະຢູ່ນີ້ເນາະ, ແຕ່ວ່າຕົວໜັງສືທີ່ເຮົາເລືອກກ່ອນຈຶ່ງຈະສາມາດໃຊ້ຟັງຊັນເທິງໆໄດ້ເນາະ, ກໍຄືກົດໃຫ້ລູກສອນນີ້ມາຕັ້ງຢູ່ທາງໜ້າຕົວໜັງສື ແລ້ວກະຄລິກຊ້າຍບາດໜຶ່ງ, ກະດຶງມາຄຸມໄວ້ເນາະ, ຄຸມໄວ້ ຄລິກຊ້າຍແລ້ວຄຸມໄວ້ ເລືອກເອົາຕົວໜັງສືທີ່ເຮົາຈະຕ້ອງການຂະຫຍາຍ ຫຼືວ່າລົດຂະໜາດຂອງມັນ ແລະ ໃຫ້ມາເລືອກເອົາໃນນີ້ເນາະ, ຂະໜາດຂອງຕົວໜັງສື ຂະໜາດຂອງຕົວໜັງສືຢູ່ນີ້ເນາະ, ແຕ່ຕອນນີ້ 14 ພື້ນຖານເນາະ. ນີ້ເປັນຄວາມຮູ້ຮອບຕົວພື້ນຖານຂອງການຂຽນເອກະສານໃນລາວ ກໍຄືຟອນຂະໜາດຂອງຕົວໜັງສືຕ້ອງ 12 ຖ້າເປັນນີ້ເນາະ ສາທາລະນະລັດຄຳຂວັນເນາະ, ນີ້ແລ້ວ ເປັນນີ້ແລ້ວເນາະ. ຂະໜາດຈະພໍດີກັບໜ້າເຈ້ຍ. ຕໍ່ໄປເຮົາອາດຈະບໍ່ຢາກເຮັດອັນນີ້ເນາະ, ມັນກໍມີຟັງຊັນຂ້າງໆມາເປັນ A ນ້ອຍກັບ A ໃຫຍ່ເນາະ, ຢູ່ສອງຂ້າງ. ວິທີທຳກໍຄືກົດຄລິກ ຄລິກຊ້າຍບາດໜຶ່ງ ແລ້ວຄຸມໄວ້ ແລ້ວກໍເລືອກມາສຸດເນາະ, ກົດໃສ່ນີ້ ຄລິກຊ້າຍ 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 ຈະເປັນການຂະຫຍາຍຕົວໜັງສືໃຫ້ໃຫຍ່ຂຶ້ນ. ແຕ່ທາງຂ້າງຈະເປັນ A ນ້ອຍເນາະ, A ນ້ອຍລົງ ກໍຈະເປັນລົດຂະໜາດຂອງຕົວໜັງສືລົງ ແລະ ຂະໜາດມັນຈະມາປາກົດຢູ່ບ່ອນນີ້ເນາະ, ທາງຂ້າງເປັນ 18 16 14 12 ເນາະ, ຈະເປັນລັກສະນະແນວນີ້. ຟັງຊັນທີສາມກໍຄື ເຮັດໃຫ້ຕົວໜັງສືເປັນເຂັ້ມ ເປັນລັກສະນະສີເຂັ້ມ ກໍຄືວ່າບໍ່ໃຫ້ມັນແປະໆບາງໆຫັ້ນນະ, ໃຫ້ມັນເປັນຫົວຂໍ້ທີ່ສຳຄັນເນາະ. ໃຫ້ເຮົາເຮັດຄືເກົ່າເນາະ, ກໍຄືເລືອກ ຄລິກຊ້າຍບາດໜຶ່ງ ໃນເມົາ ກໍຄຸມໄວ້ເນາະ ແລ້ວກໍດຶງມາ ແລ້ວເລືອກເອົາຕົວນີ້ເນາະ B B ເນາະ B ກົດປຶບນະ ມັນກໍຈະເປັນສີເຂັ້ມ ສີເຂັ້ມທີ່ເປັນຫົວຂໍ້ສຳຄັນຂອງເອກະສານ ຫຼືວ່າເປັນຈຸດສຳຄັນຂອງເອກະສານທີ່ເຮົາຈະພິມນັ້ນ. ມັນຈະເປັນບົດລາຍງານບໍ ຫຼືວ່າຄຳຂວັນ ຫຼືວ່າຄຳອີ່ຫຍັງຕ່າງໆ ທີ່ເຮົາຈະເນັ້ນຄຳຕົວນີ້ເປັນຫຼາຍທີ່ສຸດ ຢາກເຮັດໃຫ້ມັນຈຸດເດັ່ນຂອງຕົວໜັງສືເນາະ, ເຮັດໃຫ້ມັນເປັນສີເຂັ້ມ ກໍກົດນີ້ເນາະ ຕົວ B ເນາະ. ໂອເຄ ຕໍ່ໄປກໍແມ່ນຕົວໜັງສືອຽງ ຈະເຮັດໃຫ້ຕົວໜັງສືອຽງ ກໍກົດນີ້ເນາະ ຕົວ I ຂ້າງໆຂອງຕົວ B ເນາະ, ກົດເລືອກເອົາ ປຶບ ບາດໜຶ່ງ ຄລິກຊ້າຍ ປັບ ກໍຈະເປັນຕົວໜັງສືງຽງເນາະ. ເຮົາອາດຈະແນມບໍ່ເຫັນ ເຮົາຈະຂໍອະນຸຍາດຂະຫຍາຍເນາະ ຂະຫຍາຍໃຫຍ່. ໂອເຄ ຕົວໜັງສືອຽງເນາະ ນີ້ເດ້ ມັນຈະອຽງໄປຕາມທີ່ເຮົາຂຽນ. ໂອເຄ ລັກສະນະຕໍ່ໄປກໍເປັນຂີດກ້ອງຂອງຕົວໜັງສື. ຢາກໃຫ້ຕົວໜັງສືນີ້ເປັນຫົວຂໍ້ສຳຄັນຄືກັນລະເນາະ, ເວລາເຮົາຂຽນ ຫຼືວ່າເຮົາ ບົດຮຽນຫຍັງຕ່າງໆຂອງເຮົາ ມັນຈະມີຂີດກ້ອງ. ສະນັ້ນ ຕ້ອງເລືອກເອົາຟັງຊັນ U ຂ້າງໆກັບຕົວ I ນີ້ເນາະ U ປັບ ຂໍອະໄພເນາະ, ເຮົາຕ້ອງເລືອກທັງໝົດກ່ອນ ຄືຄລິກຊ້າຍບາດໜຶ່ງ ແລ້ວຄຸມໄວ້ ແລ້ວກໍດຶງມາເລີຍເນາະ ໃຫ້ມັນທົ່ວ ໃຫ້ມັນເປັນສີນີ້ເນາະ ຫວດເຕັມຂອງຕົວໜັງສື ແລ້ວເຮົາກໍມາເລືອກເອົາຕົວ U ມັນກໍຈະໄດ້ເບິດ. ໃນເມື່ອເຮົາໄດ້ຂີດກ້ອງແລ້ວ ເຮົາຢາກໄດ້ລັກສະນະຂອງຂີດກ້ອງວ່າ ການຂີດກ້ອງເຮົານີ້ຢາກໄດ້ງາມແບບໃດ ເຮົາກໍສາມາດເລືອກໄດ້ເລີຍ ກໍຄືກົດຂ້າງໆຕົວ U ເປັນລູກສອນຊີ້ລົງເນາະ, ກົດລົງມາ ມັນຈະມີຂີດກ້ອງສອງຂີດເນາະ ນີ້ເດີ. ແລະ ຖ້າເຮົາບໍ່ຢາກໄດ້ຕົວນີ້ ເຮົາກໍເລືອກເອົາໃໝ່ ກົດໃຫ້ມັນເຂັ້ມກໍໄດ້ ແບບ ຫຼືຢາກໄດ້ເປັນສີຂອງຂີດທາງກ້ອງກໍໄດ້ເນາະ, ສາມາດເລືອກແບບເກົ່າເນາະ, ຄລິກຊ້າຍ ແລ້ວກໍດຶງມາ ກໍເລືອກສີຂອງຂີດກ້ອງເຮົານີ້ເນາະ. ທີສອງ underline color ເນາະ underline color ເນາະ, ເລືອກເອົາເປັນສີແດງເນາະ, ບາງຄົນອາດຈະມັກສີແດງ ແດງເຂັ້ມເນາະ, ເລືອກເອົາ ຄລິກຊ້າຍບາດໜຶ່ງ ອັບ ມາ ເຮົາກໍຈະໄດ້ຂີດກ້ອງ. ຕໍ່ໄປ ເ ຮົາຈະເຮັດພື້ນຫຼັງຂອງຕົວໜັງສື. ພື້ນຫຼັງຂອງຕົວໜັງສືເນາະ ກໍຄືເປັນໄຮໄລທີ່ເວລາທີ່ເຮົາຂຽນໄປແລ້ວ ແລ້ວເຮົາຕ້ອງການໃຫ້ມັນເປັນຈຸດເດັ່ນທີ່ເຮົາຈະເລົ່າຄືນນະ ເວລາເຮົາຈະເລົ່າສອບເສັງບົດຮຽນຫຍັງຕ່າງໆ ເຮົາຈະມັກຂີດລາຍທັບ ສີທັບ ໃຫ້ມັນເປັນຈຸດເດັ່ນ ເວລາເຮົາຈະອ່ານ. ຕົວນີ້ເນາະ ມັນກໍມີວິທີ ມັນກໍຄືເລືອກເອົາຕົວໜັງສືທີ່ເຮົາຈະໄຮໄລມັນນັ້ນ ກໍຄືຄລິກຊ້າຍບາດໜຶ່ງ ແລ້ວກໍດຶງມາຄຸມໄວ້ເນາະ ຄຸມເມົາໄວ້ ແລ້ວກໍປ່ອຍເນາະ ປ່ອຍ ແລ້ວກໍເລືອກໝ່ອງນີ້ ເລືອກໝ່ອງນີ້ເນາະ ເປັນກາ ອັນນັ້ນ ກາບິກ ຂີດສີເນາະ ມັນຈະມີສີເຫຼືອງ ສີຂຽວ ແລະ ສີຟ້າອ່ອນເນາະ ແລ້ວກະສີບົວ ສີຟ້າແກ່ ສີແດງ ສີຟ້າເນາະ ສີຂຽວ. ຕົວນີ້ມັນຈະເປັນໄຮໄລຂອງຕົວໜັງສືເນາະ ເວລາເຮົາຈະເຮັດໃຫ້ມັນເປັນຈຸດສຳຄັນ ວ່າເຮົາຕ້ອງການຢາກໄດ້ສີຫຍັງ ເຮົາກໍເລືອກເອົາເນາະ. ຕົວນີ້ເລືອກເປັນສີນີ້ລະກັນເນາະ. ໂອເຄ ເຮົາກໍໄດ້ມາແລ້ວ ໄຮໄລຂອງຕົວໜັງສື ພື້ນຫຼັງຂອງຕົວໜັງສື. ວິທີເຮົາຈະລຶບເນາະ ຈະລຶບສີພື້ນຫຼັງຂອງຕົວໜັງສືນີ້ ມັນກະບໍ່ຍາກດອກເນາະ. ຄລິກຊ້າຍເນາະ ຄລິກຊ້າຍຄຸມໄວ້ ແລ້ວກໍດຶງມາເລືອກຕົວທີ່ມັນເປັນສີຫັ້ນແຫຼະເນາະ ແລ້ວກໍມາເລືອກເອົາຕົວເກົ່າ ປັບ ແລ້ວກໍ no color ເນາະ ຢ່າລືມເດີ ເຂົ້າມາແລ້ວກໍ no color ປັບ ນັ້ນ ເຫັນບໍ່ ມັນຈະລຶບໄປທັນທີເລີຍເນາະ. ໂອເຄ ແລ້ວເຮົາຢາກໄດ້ສີຂອງຕົວໜັງສືວ່າ ເຮົາບໍ່ມັກສີດຳ ເຮົາຢາກໃຫ້ມັນເປັນສີທີ່ແປກໃໝ່ ຄືເປັນສີອື່ນໄປເນາະ. ເຮົາກະຢ່າງນີ້ ແບບເກົ່າແລ້ວເນາະ ເລືອກ ຄລິກຊ້າຍ ຄຸມໄວ້ ແລ້ວກະດຶງ ນີ້ເນາະ ຕົວເປັນ A A ໃຫຍ່ເນາະ. ຖ້າຄລິກໃສ່ນີ້ເລີຍ ມັນກໍຈະເປັນສີແດງ ເພາະວ່າມັນມີຂີດສີແດງຢູ່ໃນນີ້ເນາະ. ຕົວໜັງສືເຮົາຈະເປັນສີແດງ ປ່ຽນຈາກສີດຳເປັນສີແດງ. ເວລາປິ່ນມັນກໍຈະເປັນສີແດງເນາະ ຖ້າເປັນປຣິນເຕີ ປິ່ນສີ. ໂອເຄເນາະ ແລ້ວກະຖ້າເຮົາຢາກໄດ້ສີອື່ນ ເປັນສີຟ້າ ສີທະເລ ສີຂຽວ ສີເຫຼືອງ ໃຫ້ມາເລືອກຢູ່ບ່ອນນີ້ເນາະ ຂ້າງໆ A ປັບ ນີ້ເນາະ ເປັນສີເຫຼືອງ ສີຂຽວ ສີຟ້າ ທີ່ເຮົາຕ້ອງການ ສີສົ້ມ ສີແດງຊ້ຳ ສີດຳ ສີຂາວກໍຍັງມີເນາະ ສີຂາວອ່ອນໆ ອ່ອນໆ ສີແດງຊ້ຳ ສີຂຽວ. ມື້ນີ້ເຮົາຈະເລືອກສີຂຽວເນາະ. ໄດ້ສີມາແລ້ວ ເປັນຕົວໜັງສື ເປັນສີຂຽວເນາະ ຕາມສີທີ່ເຮົາຕ້ອງການ. ປ່ຽນເປັນສີດຳກະນີ້ Automatic ຫຼືວ່າຈະເລືອກເອົາຢູ່ນີ້ກໍໄດ້. ໂອເຄ ເຮົາຢາກໃຫ້ຂີດກອກນີ້ຫາຍໄປ ຄືວ່າເຮົາຢາກເອົາຂີດກອກນີ້ອອກ ມັນບໍ່ງາມແລ້ວເນາະ. ເຮົາກະມີວິທີກໍຄື ເລືອກ ຄລິກຊ້າຍໄວ້ ແລ້ວກໍເລືອກເອົາຕົວໜັງສືທັງໝົດ ທັງໝົດເນາະ ເອົາຂີດກອກນີ້ອອກໄປ ກົດໃສ່ຕົວ U ປັບ ເນາະ ຢ່າລືມເດີ ກົດໃສ່ຕົວ U ຂີດກອກຂ້າງເທິງນີ້ ປັບ ໄດ້ແລ້ວເນາະ. ແລ້ວເຮົາບໍ່ຢາກໃຫ້ຕົວໜັງສືນີ້ມັນອຽງແລ້ວ ມັນບໍ່ງາມແລ້ວຕົວອຽງນີ້ ຢາກໃຫ້ມັນກັບມາເປັນປົກກະຕິ ກໍເລືອກເອົາເນາະ ເລືອກເອົາແລ້ວກໍມາກົດໃສ່ຕົວ I ຄືນຄືເກົ່າ ປັບ ນະ ເນາະ ຈະກັບມາເປັນປົກກະຕິ ເປັນຕົວຊື່ປົກກະຕິແລ້ວເນາະ. ແລະ ຢາກໃຫ້ຕົວໜັງສືນີ້ມັນເຊົາເຂັ້ມ ແບບເກົ່າເນາະ ເລືອກເອົາ ກົດໃສ່ຕົວ B ປັບ ຈະໄດ້ເປັນຕົວໜັງສືປົກກະຕິບາງໆ ຫຼືວ່າເຮົາອາດຈະມີຟັງຊັນພິເສດອີກ ຄືເຮົາຢາກໃຫ້ຕົວໜັງສືຕົວນີ້ເປັນກາຂີດ ຂີດຂ້າ ຂີດຂ້າເນາະ ເຮົາກໍເລືອກເອົາ ຄລິກຊ້າຍດຶງຄວາມໄວ້ເນາະ ນີ້ເນາະ ຈະເຫັນ A B C A B C ທີ່ມັນເປັນກາຂີດ ກົດໃສ່ເລີຍນະ ເຮົາຈະໄດ້ເປັນກາຂີດໃສ່ ເປັນຮອຍຂີດ ເພາະວ່າຕົວໜັງສືນີ້ໄດ້ຂ້າຖິ້ມແລ້ວ ຂ້າຖິ້ມອອກ. ສ່ວນຫຼາຍເຮົາຈະມັກບໍ່ໄດ້ໃຊ້ເນາະ ແຕ່ວ່າກະຮຽນເພື່ອໄວ້ ເພື່ອເປັນຄວາມຮູ້ຕິດໂຕເນາະ. ໂອເຄ ຫຼືວ່າເຮົາຢາກເອົາມັນອອກ ບາດນີ້ກະເລືອກເອົາ ແລ້ວຄລິກໃສ່ຄືນ ປັບ ຄລິກໃສ່ຄືນເປັນຕົວໜັງສື. ຕ້ອງການໃຫ້ຕົວໜັງສືໃນຂະໜາດ 12 ເທົ່າເກົ່າເນາະ ກົດນີ້ ເລືອກເອົານີ້ເນາະ ຈາກນີ້ 12 ໂອເຄເນາະ. ນີ້ກະແມ່ນພື້ນຖານການນຳໃຊ້ ເຕັກນິກພື້ນຖານໃນການນຳໃຊ້ Word 2016 ຂອງເຮົາເນາະ. ກະມື້ນີ້ກະຊິໄດ້ສອນພຽງເທົ່ານີ້ກ່ອນ ເປັນເບສິກໆໄປ ແລະ ຂອບໃຈທຸກທ່ານທີ່ຕິດຕາມຈົນຮອດທ້າຍຄລິບເນາະ. ມີຫຍັງທີ່ບໍ່ທັນເຂົ້າໃຈ ຫຼືວ່າຕ້ອງການໃຫ້ແອດມິນເຮັດຄລິບອັນໃດອອກມາອີກ ຫຼືວ່າຕ້ອງການຢາກຮູ້ວ່າການພິມເອກະສານຂັ້ນຕອນນີ້ ໂອ້ຍ ບໍ່ເປັນເດີ ກະຢ່າລືມຄອມເມັນມາດ້ານລ່າງໃຕ້ຄລິບນີ້. ເຮົາຈະເກັບມາເປັນບົດຮຽນ ແລ້ວກະຈະມາເຮັດບົດສູດສອນໃນຄລິບຕໍ່ໄປເນາະ. ມີຫຍັງບໍ່ເຂົ້າໃຈຢ່າລືມແອັດມາຖາມໄດ້ເລີຍໃນໃຕ້ລ່າງຄລິບນີ້ເນາະ. ສຳລັບຄລິບນີ້ກະໝົດພຽງເທົ່ານີ້. ມີຫຍັງບໍ່ເຂົ້າໃຈກະຕິດຕໍ່ມາໄດ້. ມີຫຍັງຜິດພາດກະຂໍໂທດຂໍອະໄພ. ສຳລັບຄລິບນີ້ລາໄປກ່ອນ. ເຢ.